ກຳລັງຍ່າງເຂົ້າບ່ອນເຮືອນທີ່ກຳລັງຈະມີງານແຕ່ງເລີຍ. ນ້ອງຄົນນີ້ແຫຼະທີ່ເປັນເຈົ້າສາວເດີທຸກຄົນເອີຍ ນີ້ ອາຍຸກັນໜ້າຈະບໍ່ຮອດ 15 ປີເດ້. ແມ່ເຖົ້າເອີຍ ລູກເຂີຍມາແລ້ວ ເຂີຍຊ້າງພາລ່ຳພາລວຍເດີ. ການລົງກໍຕ້ອງໄດ້ປິ່ນຫຼັງ ຕ້ອງໄດ້ປິ່ນຫຼັງແບບນີ້ເລີຍ. ໂອ້ ຈັບມືອີ່ຫຍັງເລີຍ ພາກັນຈັບມື. ອັນນີ້ຄືສຳຄັນທີ່ສຸດ ການຈຳຮີດຈຳຄອງ ມັນຕ້ອງມີອັນນີ້ເລີຍ. ຢູ່ເຂດນີ້ເຂົາເຈົ້າຈະເຮັດແຫຼມໆແບບນີ້ເດ້. ອາດຈະຂຶ້ນເທິງເລີຍ ສູງກໍປະມານແມັດປາຍນີ້ແຫຼະ. ເຂົາເຈົ້າກຳລັງແຕ່ງຢູ່ຄົວກິນອີກຄັ້ງໜຶ່ງນະ ໃນຍາມຕອນເຊົ້າ. ຂາຍທັງເສື້ອຜອກເສື້ອຜ້າອີ່ຫຍັງເລີຍ ຄົບຊຸດເລີຍ. ຕອນນີ້ເຂົາເຈົ້າກຳລັງເອົາລົງລຳໂພງ ລຳໂພງເບສອີ່ຫຍັງ. ເປັນລອບເດີພີ່ນ້ອງເດີ ເປັນລອບແລກແທກບາດພີ່ນ້ອງເດີເນາະ. ເອົາ ທຸກຄົນເອີຍ ຕອນນີ້ບ່າວເພັກໜ້າຈະເຂົ້າຮອດໝູ່ບ້ານທີ່ມີງານແຕ່ງແລ້ວທຸກຄົນເອີຍນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ກະໄດ້ເດີນທາງມາຮອດໝູ່ບ້ານເຂົາເຈົ້ານະ ກະຖືວ່າເດີນທາງອີກ 200 ກວ່າກິໂລອີກທຸກຄົນເອີຍນະ. ເອົາ ທຸກຄົນເອີຍ ໄດ້ເດີນທາງ ຕອນນີ້ກຳລັງຍ່າງເຂົ້າບ່ອນເຮືອນທີ່ກຳລັງຈະມີງານແຕ່ງເລີຍທຸກຄົນເອີຍ. ໂອ້ ອັນນີ້ຄືຕະຫຼາດຕາລີ ເຂົາເຈົ້າມາວາງຂອງຂາຍ ຂາຍເສື້ອຂາຍອີ່ຫຍັງເລີຍ. ຜູ້ພໍ່ເຖົ້າເພິ່ນກຳລັງຕໍ່ດອກໄຟອີ່ຫຍັງ. ສ່ວນທາງນີ້ເຂົາເຈົ້າກະມາຂາຍອາຫານຕາມເຄີຍທຸກຄົນເອີຍ. ຢູ່ເຂດນີ້ເຂົາເຈົ້າມານັ່ງຖ້ານັ່ງຂາຍແບບນີ້ນະ ຖ້າລູກຄ້າມາຊື້ອີ່ຫຍັງ. ຕອນນີ້ຕູ້ເຄື່ອງສຽງກໍຍັງບໍ່ທັນໄດ້ມາເລີຍ ຕູ້ເຄື່ອງສຽງນະ. ອັນນີ້ຄືເຂົາເຈົ້າໄດ້ກາງໂຕະກາງເຕັນອີ່ຫຍັງຢູ່ຈຸດນີ້. ທາງພຸ້ນແມ່ນລົດອີຕອກອີເຕັນ ເຂົາເຈົ້າມາຂາຍເຄື່ອງອີ່ຫຍັງຢູ່ຈຸດນີ້ເດ້. ອັນນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນແບບເທິງແບບນີ້ເລີຍນະ. ຢູ່ໃນເຂດນີ້ເຂົາເຈົ້າເຮັດແບບນີ້ເລີຍ. ໂອ້ ທາງພຸ້ນນະ ເຂົາເຈົ້າກຳລັງຊິກະກຽມແຕ່ງຢູ່ຄົວກິນເດ້ນະ. ຈະນັ່ງແອບຄົວອາຫານອີ່ຫຍັງຕ່າງໆ ກໍອາດຈະຂຶ້ນເທິງເລີຍ ສູງກໍປະມານແມັດປາຍນີ້ແຫຼະ ຈະສູງເລີຍຈຸດນັ້ນນະ. ອ້າຍເພິ່ນໄດ້ເປີດລຳຟັງເພງອີ່ຫຍັງເລີຍທຸກຄົນເອີຍ. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າເຮັດບ່ອນຄົວກິນ ແຕ່ງຢູ່ຄົວກິນແບບນີ້ນະ ຈະເຮັດສູງໆແບບນີ້ເລີຍ. ເຈົ້າຈະຂາຍເຄື່ອງແບບນີ້ເລີຍຢູ່ເຂດນີ້ເດ້ທຸກຄົນເອີຍ. ຂາຍທັງເສື້ອຜອກເສື້ອຜ້າອີ່ຫຍັງເລີຍ ຄົບຊຸດເລີຍ ມີຂະໜົມມີຫຍັງ. ນີ້ພໍ່ເຖົ້າເພິ່ນມານັ່ງຂາຍແບບນີ້. ທຸກຄົນເອີຍ ອັນນັ້ນຄືລຳໂພງເຄື່ອງສຽງ ຕູ້ເຄື່ອງສຽງ ຫຼືວ່າລົດເຄື່ອງສຽງກໍໜ້າຈະມາຮອດແລ້ວເດ້ທຸກຄົນເອີຍນະ. ເຂົາເຈົ້າກໍພາກັນຂັບຫາບ່ອນທີ່ຢາກປະກອບ ຢາກຕັ້ງເຄື່ອງສຽງນັ້ນແຫຼະ. ທາງນີ້ກະເຂົາເຈົ້າກະມາຂາຍຂອງອີ່ຫຍັງ. ເຂົາເຈົ້າຂາຍຂອງແບບນີ້ເລີຍ ຕະຫຼາດຕາລີເຂົາເຈົ້າທຸກຄົນເອີຍ. ຂາຍຢູ່ມອກລົດໄຖແບບນີ້ເລີຍ ມອກລົດໄຖກໍໜ້າຈະຍາວ. ນີ້ ເຂົາເຈົ້າກໍກະກຽມເອົາລົງ ອັນນັ້ນ ຂາຕັ້ງເຄື່ອງສຽງ ບ່ອນເຂົາເຈົ້າຈະປົງເຄື່ອງສຽງອີ່ຫຍັງເລີຍ. ເຂົາເຈົ້າກຳລັງຖອຍລົດໃຫ້ມັນຢູ່ໃກ້ໆກັບຈຸດນີ້ເລີຍ. ນະ ຕອນນີ້ເຂົາເຈົ້າກຳລັງເອົາລົງລຳໂພງ ລຳໂພງເບສອີ່ຫຍັງນະ. ຢູ່ເຂດນີ້ນະ ເຂົາເຈົ້າມາຂາຍຢູ່ໃນມອກລົດໄຖແບບນີ້ເລີຍເດ້ທຸກຄົນເອີຍນະ. ຢູ່ໃນເຂດນີ້ ຜູ້ທາງພຸ້ນກໍກຳລັງມາອີກ ຄົນທີ່ມາຂາຍເຄື່ອງ ຫຼືວ່າມາຕັ້ງຕະຫຼາດຕາລີຫັ້ນແຫຼະ. ເອົາ ສ່ວນທາງພຸ້ນກຳລັງເອົາລົງຕຽງ ບ່ອນທີ່ເຂົາເຈົ້າຢາກວາງຂອງ ຫຼືວ່າຕັ້ງຕະຫຼາດຕາລີນີ້ແຫຼະ. ນີ້ ເຂົາເຈົ້າມາວາງຂອງຂາຍແບບນີ້ເລີຍເດ້. ນີ້ ເພາະທາງນີ້ສາວໆກຳລັງໄປເລືອກຂອງເລືອກເສື້ອອີ່ຫຍັງເລີຍທຸກຄົນເອີຍ. ຕອນນີ້ກໍມີລູກຄ້າມາຊື້ເດ້ທຸກຄົນເອີຍນະ. ເອົາ ທຸກຄົນເອີຍ ຫຼັງຈາກທີ່ເອົາລົງ ຕອນນີ້ເຂົາເຈົ້າມາວາງເຄື່ອງຂອງທີ່ຈະຂາຍ ກໍຕ້ອງໄດ້ປົງໄວ້ຢູ່ຈຸດນັ້ນເລີຍ ເພາະວ່າເຂດນີ້ນະ ເຂົາເຈົ້າມາຂາຍແບບນີ້ ຕ້ອງໄດ້ລົງທຶນເດີນທາງ ຖືລົດຕູ້ລົດຫຍັງເລີຍ ມາຂາຍແບບນີ້ແຫຼະ. ໂອ້ ທຸກຄົນເອີຍ ນີ້ແຫຼະ ທາງພຸ້ນນະ ເຂົາເຈົ້າກຳລັງສົນລະວົນການປະກອບເຄື່ອງສຽງ ຫຼືວ່າຕິດຕັ້ງເຄື່ອງສຽງອີ່ຫຍັງຢູ່ທາງພຸ້ນ. ເອົາ ທຸກຄົນເອີຍ ຢູ່ເຂດນີ້ນະ ເຂົາເຈົ້າເອົາກອງຟືນກອງໄຟມາແຕ່ງຢູ່ຄົວກິນ ເຂົາເຈົ້າຈະເອົາໄມ້ຝາງແບບນີ້ເລີຍນີ້ ເຂົາເຈົ້າກອງໄວ້ໄມ້ຝາງ ອັນນີ້ຄືຟືນເລີຍ ຢູ່ເຂດນີ້ເຂົາເຈົ້າເອົາໄມ້ຝາງນີ້ເດ້. ອັນນີ້ເຂົາເຈົ້າຈະຕົ້ມນ້ຳຮ້ອນ ຄືຈຸດໆນີ້ເປັນຈຸດເຂົາເຈົ້າແຕ່ງຢູ່ຄົວກິນເລີຍ. ອັນນີ້ແມ່ນບ່ອນເຂົາເຈົ້າເກັບມ້ຽນ ແປ້ງນອກ ແປ້ງນົວ ໝາກເຜັດ ອີ່ຫຍັງ ຜັກອີ່ຫຍັງເລີຍ ເຂົາເຈົ້າເກັບມ້ຽນຢູ່ຈຸດນີ້ໄວ້ເດ້ທຸກຄົນເອີຍ. ສ່ວນທາງນີ້ເຂົາເຈົ້າກຳລັງເອົາລົງຖັງນ້ຳແຂງອັນນີ້ ສ່ວນທາງພຸ້ນອ້າຍເພິ່ນນະກຳລັງຂົ້ວປາອີ່ຫຍັງເລີຍ ກຳລັງນັ່ງຂາຍ ນັ່ງຖ້າລູກຄ້າມາຊື້ອີ່ຫຍັງ. ສ່ວນທາງນີ້ເຂົາເຈົ້າທີ່ມາເປີດມາຕັ້ງອັນນີ້ກໍພາກັນເປີດເລີຍໄດ໋ທຸກຄົນເອີຍ ພາກັນປູສາດອີ່ຫຍັງ ຢູ່ໃນເຂດນີ້ເຂົາເຈົ້າມານັ່ງຫຼິ້ນແບບນີ້ເລີຍ ນີ້ ມາກະລັອກອີ່ຫຍັງ. ນີ້ທຸກຄົນເອີຍ ຕອນນີ້ເວລາກໍ 17 ໂມງກັບ 20 ນາທີນະ ຕອນນີ້ກຳລັງກະກຽມເດັດຜັກເດັດຫຍັງ ເພາະວ່າເຂົາເຈົ້າຈະເອົາໄປເສີບຄົນທີ່ອັນນັ້ນແຫຼະ. ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າທາງຫຼັງເຂົາເຈົ້າກຳລັງຕິດຕັ້ງເຄື່ອງສຽງ ກຳລັງອັນນັ້ນ ທຸກຄົນເອີຍນະ. ອັນນີ້ຄືໝູ່ບ້ານໜອງຫຼວງ ເມືອງພີນເລີຍ ຕອນນີ້ກຳລັງຊິມີງານແຕ່ງນະ ແລ້ວບ່າວເຄກໍຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຈົນຮອດມື້ອື່ນເລີຍທຸກຄົນເອີຍນະ ວ່າປະເພນີຢູ່ໃນເຂດນີ້ນະ ເຂົາເຈົ້າຈະຈັດຂຶ້ນແບບໃດທຸກຄົນເອີຍນະ. ນີ້ຄືຜູ້ສາວຢູ່ໃນໝູ່ບ້ານນີ້ແຫຼະ ໝູ່ບ້ານໜອງຫຼວງ ເມືອງພີນ ແຂວງສະຫວັນນະເຂດເລີຍ. ຫ່າງຈາກໝູ່ບ້ານບ່າວເຄກໍໜ້າຈະຫຼາຍກິໂລທຸກຄົນເອີຍ ເກືອບ 200 ປາຍກວ່າກິໂລເລີຍທຸກຄົນເອີຍ. ຕອນນີ້ກຳລັງສົນລະວົນ ເຈົ້າຂອງເຄື່ອງສຽງກຳລັງປະກອບ ກຳລັງຕໍ່ສາຍຟອກສາຍໄຟອີ່ຫຍັງເລີຍ. ນີ້ ອ້າຍເພິ່ນນີ້ເປັນເຈົ້າຂອງເຄື່ອງສຽງເລີຍ. ກຳລັງເລີ່ມດຶງສາຍໄຟອີ່ຫຍັງເລີຍ ກຳລັງປະກອບ ກຳລັງຕໍ່ເລີຍຕອນນີ້. ທຸກຄົນເອີຍ ສ່ວນທາງນີ້ລະເຂົາເຈົ້າກຳລັງພັກລາບອີ່ຫຍັງເລີຍນະ ຕາມເບິ່ງນະ ອາດຈະແມ່ນພັກຢູ່ສູງໆຈຸດນີ້ເລີຍ. ຜູ້ ມັນໜ້າຈະສູງແບບນີ້ເດ້ທຸກຄົນເອີຍ. ສ່ວນທາງນີ້ນະ ພາກັນກິນແບບນີ້ເດ້ ສຳລັບນ້ອງໆສາວໆຢູ່ໃນເຂດນີ້ ເຂົາເຈົ້າກໍພາກັນນັ່ງກິນແບບນີ້ເລີຍ. ນີ້ ໂອ້ ກຳລັງຂຶ້ນກົກໝາກມ່ວງ ກຳລັງດຶງສາຍໄຟອີ່ຫຍັງເລີຍອ້າຍເພິ່ນ. ເອົາ ທຸກຄົນເອີຍ ຢູ່ໃນເຂດນີ້ນະ ເຂົາເຈົ້າຈະປະກອບເຄື່ອງສຽງແບບນີ້ເລີຍ. ເອົາ ທຸກຄົນເອີຍ ຜ່ານໄປຫຼາຍນາທີນະ ຕອນນີ້ບ່າວເຄກໍຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໃນຍາມກາງຄືນເລີຍ ວ່າເຂົາເຈົ້າຈະຟ້ອນລຳວົງແບບໃດຢູ່ໃນເຂດນີ້ນະ. ສ່ວນທາງນີ້ໝາກກະລັອກ ຫຼືວ່າກຸ້ງໄກ່ອີ່ຫຍັງເລີຍ ທາງເຂົາເຈົ້າກຳລັງກະກຽມສົນລະວົນການຫຼິ້ນຢູ່. ສ່ວນທາງພຸ້ນກໍໜ້າຈະແມ່ນຜູ້ສາວເດ້ທຸກຄົນເອີຍ ພາກັນຕັ້ງແບບນີ້ເລີຍ. ຜ່ານໄປອີກ 50 ນາທີ ຫຼືວ່າຊົ່ວໂມງໜຶ່ງນະ ຕອນນີ້ກໍງຽບຢູ່ທຸກຄົນເອີຍ ເພາະວ່າເທິງເຮືອນນະ ເຂົາເຈົ້າກຳລັງເວົ້າເລື່ອງຮີດເລື່ອງຄອງຕາມປະເພນີອີ່ຫຍັງເລີຍ. ຢູ່ເຂດນີ້ນະ ເຂົາເຈົ້າຈະເວົ້າເລື່ອງຮີດເລື່ອງຄອງໃນຍາມກາງຄືນເລີຍເດ້ທຸກຄົນເອີຍ. ຜູ້ ອາດຈະແມ່ນເທິງເຮືອນພຸ້ນແຫຼະ. ສ່ວນທາງນີ້ແມ່ນຕະຫຼາດຕະຫຼີ ແລ້ວເຂົາເຈົ້າກຳລັງນັ່ງຖ້າລູກຄ້າມາຊື້ອີ່ຫຍັງເລີຍ. ອັນນັ້ນຄືໄຟແສງສີຂອງເຂົາເຈົ້າກໍໂຄດງາມເລີຍເດ້ທຸກຄົນເອີຍ. ທາງພຸ້ນ ເຈົ້າຂອງເຄື່ອງສຽງເພິ່ນລະກຳລັງນັ່ງເວົ້າພື້ນ. ທາງນີ້ກໍແມ່ນເດ້ທຸກຄົນເອີຍ ຄົນກຳລັງຫຼັ່ງໄຫຼເຂົ້າມາຊື້ຢູ່. ເອົາ ທຸກຄົນເອີຍ ສ່ວນທາງນີ້ເດັກນ້ອຍ ຫຼືວ່ານ້ອງໆສາວໆ ກໍພາກັນຫຼິ້ນໝາກກະລັອກອີ່ຫຍັງເລີຍ. ໂອ້ ນະ ຢູ່ເຂດນີ້ນະ ເຂົາເຈົ້ານິຍົມກັນຫຼິ້ນຫຼາຍຢູ່ເດ້. ທາງນີ້ກຳລັງນັ່ງຂາຍເຄື່ອງຂອງອີ່ຫຍັງ. ອ້າວ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນະ ຕອນນີ້ກໍ 8 ໂມງກັບ 30 ນາທີເລີຍນະ. 8 ໂມງກັບ 30 ນາທີ ສ່ວນຄົນເທິງເຮືອນກໍຍັງບໍ່ທັນແລ້ວກັບການເວົ້າຕາມຮີດຄອງປະເພນີ ທຸກຄົນເອີຍ. ຂໍຢ້ຳເລີຍນະ ເພາະວ່າຢູ່ເຂດນີ້ນະ ເຂົາເຈົ້າຈະໄດ້ເວົ້າເລື່ອງຮີດເລື່ອງຄອງໃນຍາມກາງຄືນແບບນີ້ເລີຍ. ອັນນີ້ຈຸດນີ້ຄືກາງວົງເລີຍເດ້ ຈຸດນີ້. ຢູ່ເຂດນີ້ນະ ເຂົາເຈົ້າບໍ່ໄດ້ປູກຕົ້ນກ້ວຍອີ່ຫຍັງເລີຍຢູ່ຈຸດນີ້ນະ ມີແຕ່ຂະຈັດຫຼອບລຳວົງຕາມນີ້ເລີຍທຸກຄົນເອີຍ. ມັນຈະແປກໆໜ້ອຍໜຶ່ງເລີຍ. ນີ້ ຕອນນີ້ກຳລັງນັ່ງລົມແບບນີ້ເລີຍນະ. ປົກກະຕິກະຊົ່ວໂມງນີ້ກະໜ້າຈະຮອດລຳວົງເຈົ້າບ່າວເຈົ້າສາວແລ້ວເດ້ທຸກຄົນ. ແຕ່ວ່າຕອນນີ້ນະງຽບຢູ່ນະ ເຄື່ອງສຽງກໍງຽບຢູ່. ເຄື່ອງສຽງສະກ່ອນເດີນະ ທາງເຄື່ອງນຸ່ງສາວໃບດອງ ເອົາ ວັນນີ້ທາງ ປກສ ບ້ານເດີນະ. ທຸກຄົນເອີຍ ຕອນນີ້ກະ 21 ໂມງກັບ 40 ນາທີ ເຂົາເຈົ້າກະຫາເລີ່ມປະກາດກົດລະບຽບຢູ່ໃນບ້ານເຂົາເຈົ້າເລີຍ. ອັນນັ້ນຄື ປກສ ບ້ານກຳລັງຊິປະກາດກົດລະບຽບຢູ່ໃນໝູ່ບ້ານເຂົາເຈົ້າ. ເອົາ ອັນນີ້ກໍຊິປະກາດກົດລະບຽບວ່າຊັ້ນເນາະ ພໍ່ແມ່ພີ່ນ້ອງເຮົາ ຊັ້ນເນາະ ຕ້ອງຖຽງກັນວ່າຊັ້ນເນາະ ຫຼືວ່າອາລະວາດວ່າຊັ້ນ ຢູ່ໃນງານນີ້ ຈະຈັບໄດ້ ຫຼືວ່າເພິ່ນປັບໃໝ ເພິ່ນວ່າເນາະ 5 ລ້ານບໍ ງົວໂຕໜຶ່ງເນາະ ເຈົ້າ. ລອບແລກແຂກບ້ານພີ່ນ້ອງເດ້ເນາະ. ລອບນີ້ກໍຈະເປັນກຽດທາງນາຍບ້ານພີ່ນ້ອງເດ້ເນາະ ນຳໜ້າປະທານຈະເປັນທາງນີ້ເນາະ ເຂົາເປັນກຽດໃຫ້ເຊີນຄືກັນເດ້. ແລ້ວກໍພ້ອມດ້ວຍທາງນ້ອງ ພ້ອມດ້ວຍ ມາແລ້ວເນາະ. ທຸກຄົນເອີຍ ຕອນນີ້ນ້ອງໆເພິ່ນກໍໜ້າຈະອອກມາແລ້ວນະ ເຂົາເຈົ້າຊິຮອບລຳວົງສາມ ເນາະ ຂໍເປັນກຽດເຊີນນຳໜ້າເວທີ. ສຳລັບຜົນງານເພງເພິ່ນຂໍມານີ້ຈະເປັນເພງແດນເດີພີ່ນ້ອງເດີ. ເອົາ ທຸກຄົນເອີຍ ຜ່ານໄປລອບລຳວົງເຈົ້າບ່າວເຈົ້າສາວ ຄືຢ່າງທີ່ທຸກຄົນໄດ້ເຫັນມື້ກີ້ນະ ເຂົາເຈົ້າຈະລອບແບບນັ້ນເລີຍນະ ທຸກຄົນເອີຍ. ເຂົາເຈົ້າຈະບໍ່ໄດ້ໃສ່ຊຸດໃສ່ຫຍັງ ຄືຢ່າງທີ່ທຸກຄົນໄດ້ເຫັນມື້ກີ້ແຫຼະ ທຸກຄົນນະ. ຢູ່ໃນເຂດນີ້ນະ ເຂົາເຈົ້າຈະລອບລຳວົງເຈົ້າບ່າວເຈົ້າສາວແບບນີ້ເດ້ ແບບຢ່າງທີ່ທຸກຄົນໄດ້ເຫັນມື້ກີ້ເລີຍ ບໍ່ມີຊຸດບໍ່ມີຫຍັງເລີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 2 ຊົ່ວໂມງ ຫຼືວ່າ 3 ຊົ່ວໂມງນະ ຕອນນີ້ກໍຕອນເຊົ້າ ທຸກຄົນເອີຍ. ທຸກຄົນເອີຍ ສະບາຍດີ ເປັນມື້ທີສອງເລີຍມື້ນີ້ນະ ກຳລັງຍ່າງໄປໃນຈຸດທີ່ເຂົາເຈົ້າແຕ່ງຢູ່ຄົວກິນໄດ໋. ເອົາ ຕອນນີ້ຕອນເຊົ້ານະ ທຸກຄົນເອີຍ ເຂົາເຈົ້າໜ້າຈະແຕ່ງຢູ່ຄົວກິນອາຫານນັ້ນແຫຼະ. ທຸກຄົນເອີຍ ນີ້ແຫຼະ ບ່າວເຄໄດ້ຖາມເຂົາເຈົ້າມື້ກີ້ນີ້ແຫຼະ ນ້ອງຄົນນີ້ແຫຼະທີ່ເປັນເຈົ້າສາວເດີທຸກຄົນເອີຍ. ນີ້ ອາຍຸກໍໜ້າຈະບໍ່ຮອດ 15 ປີເດ້. ເຂົາເຈົ້າກໍພາກັນຄົວອາຫານ ຫຼືວ່າແກງອາຫານຢູ່ຈຸດນີ້ເລີຍ. ຢູ່ເຂດນີ້ນະ ເຂົາເຈົ້າແຕ່ງຢູ່ຄົວກິນແບບນີ້ທຸກຄົນເອີຍ. ນີ້ ຢູ່ເຂດນີ້ເຂົາເຈົ້າເຮັດບ່ອນຜູກງົວຜູກຄວາຍ ເຂົາເຈົ້າເຮັດແບບນີ້. ອັນນີ້ຄືສຳຄັນທີ່ສຸດ ການຈຳຮີດຈຳຄອງມັນຕ້ອງມີອັນນີ້ເລີຍ. ຢູ່ເຂດນີ້ເຂົາເຈົ້າຈະເຮັດແຫຼມໆແບບນີ້ເດ້. ອັນນີ້ຄືຜູ້ສາວ ໃນຍາມກາງຄືນ ແລ້ວເຂົາເຈົ້າຈະຟ້ອນລຳວົງອີ່ຫຍັງເກັ່ງເດ້ທຸກຄົນ. ເຂົາເຈົ້າຟ້ອນນະ. ເອົາ ພໍມາຮອດຕອນເຊົ້າລະ ເຂົາຈະມາລ້າງຖ້ວຍລ້າງບ່ວງລ້າງຈານຢູ່ຈຸດນີ້ເລີຍ. ນີ້ ສາມສາວນີ້ ເຂົາເຈົ້າເປັນຄົນຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນຫຼັງນີ້ເລີຍ. ໂອ້ ນີ້ແມ່ນເຂົ້າເດ້. ໂອ້ ເຂົາເຈົ້າມາໄວ້ລະ ປະໄວ້ຫ້ອຍໄວ້ແບບນີ້ເລີຍ. ຕອນນີ້ເຂົາເຈົ້າກຳລັງເຮັດຢູ່ຄົວກິນອາຫານອີ່ຫຍັງເລີຍຢູ່ຈຸດນັ້ນນະ. ທີມງານເຄື່ອງສຽງເຮົາ ໂອ້ຍ ມື້ຄືນນີ້ເຕັມທີ່ເລີຍ. ນີ້ ຜູ້ນອນກໍມີທຸກຄົນເອີຍ ນີ້ ທີມງານເຄື່ອງສຽງເບິດ. ຂໍຢ້ຳເລີຍທຸກຄົນເອີຍ ຢູ່ເຂດນີ້ນະ ເຂົາເຈົ້າບໍ່ມີການປູກຕົ້ນກ້ວຍຢູ່ຈຸດນີ້ນະ ຂໍຢ້ຳເລີຍ. ອັນນີ້ມັນຈະແປກໆກັບເຂດອື່ນນະ. ຖ້າວ່າເຂດອື່ນນະ ເຂົາເຈົ້າຈະປູກຕົ້ນກ້ວຍອີ່ຫຍັງຢູ່ກາງເວທີອີ່ຫຍັງທຸກຄົນເອີຍ. ອັນນີ້ນະ ເຂົາເຈົ້າແບບຟ້ອນລຳວົງກ່ຽວໄປແຖວນີ້ເລີຍ. ເອົາ ທຸກຄົນເອີຍ ສ່ວນເທິງພຸ້ນນະ ເຂົາເຈົ້າກຳລັງແຕ່ງຢູ່ຄົວກິນອີກຄັ້ງໜຶ່ງນະ. ໃນຍາມຕອນເຊົ້າ ເຂົາເຈົ້າກະມາຄົວອາຫານຢູ່ຈຸດນັ້ນ ຫຼືວ່າພັກລາບຢູ່ຈຸດນັ້ນເລີຍ. ມັນໜ້າຈະແມ່ນຈຸດສູງໆເລີຍຢູ່ຈຸດນັ້ນ. ອ້າວ ທຸກຄົນເອີຍ ໝູ່ບ້ານເຂົາເຈົ້າກໍຍັງເປັນໝູ່ບ້ານທີ່ດັ້ງເດີມເລີຍໄດ໋. ທຸກຄົນສັງເກດ ກົກໝາກໝີ່ ກົກໝາກມ່ວງອີ່ຫຍັງນະ ຜູ້ກົກໝາກຂາມເລີຍທຸກຄົນ. ມັນກໍຍັງມີເປັນກົກທີ່ໃຫຍ່ ເຮົາຕ້ອງເອີ້ນວ່າໝູ່ບ້ານທີ່ດັ້ງເດີມເລີຍໄດ໋. ນີ້ ກົກໝາກພ້າວກໍໜ້າຈະສູງໆແບບນີ້ເລີຍ. ອ້າວ ທຸກຄົນເອີຍ ປະເພນີຢູ່ໃນເຂດນີ້ ຈຸດນີ້ກໍຄືຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ເພາະວ່າຍາມກາງຄືນນະ ເຂົາເຈົ້າກໍບໍ່ມີການຜູກແຂນອີ່ຫຍັງ ທຸກຄົນເອີຍ. ຖ້າໄປເບິ່ງໃນຍາມຕອນເຊົ້ານະ ບາງທີກໍເຂົາເຈົ້າກໍບໍ່ໄດ້ຜູກແຂນອີກນະ. ນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນແຕ່ມື້ວານນີ້ຈົນຮອດມື້ນີ້ ເຂົາເຈົ້າກໍເຮັດແບບນີ້ເລີຍ ຈັດຂຶ້ນແບບນີ້ເລີຍນະ. ອັນນີ້ຄືຜູ້ສາວເດ້ ທຸກຄົນເອີຍ ເຂົາເຈົ້າກໍພາກັນໄປຖືເອົານ້ຳເອົາຫຍັງ ໂຕ ໂຕ ໂອ້ ກະໂມດ ກະໂມດ ຍັງໂສດບໍ່? ໂອ້ ຍັງໂສດທຸກຄົນເລີຍ. ຢູ່ເຂດນີ້ນະ ຢູ່ເຂດນີ້ນະ ມີແຕ່ຜູ້ສາວທີ່ຮັບໃຊ້ແຕ່ງຢູ່ຄົວກິນອີ່ຫຍັງເລີຍ ຜູ້ສາວກໍມີແຕ່ຜູ້ງາມໆເລີຍເດ້. ເອົາ ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງເດ້ ຕອນນີ້ກະມາຢູ່ຈຸດນີ້ໄດ້ຫຼຽວເຫັນເຈົ້າສາວໄດ້ຂຶ້ນເຮືອນອັນນີ້ກ່ອນເພື່ອຊິຜູກແຂນນະ. ເຂົາຈະບົ່ງບອກອີ່ຫຍັງຜີຢູ່ເທິງເຮືອນ ທຸກຄົນເອີຍ. ມັນຈະແປກມາກເລີຍ ທຸກຄົນເອີຍ ຢູ່ໃນເຂດນີ້ນະ. ຖ້າວ່າບໍ່ໄດ້ຂຶ້ນເຮືອນອັນນີ້ ອາດຈະຜູກແຂນບໍ່ໄດ້. ຕອນນີ້ເຂົາເຈົ້າກໍພາເຈົ້າສາວຂຶ້ນເຮືອນອັນນີ້ກ່ອນເພື່ອຊິຜູກແຂນ. ເອົາ ທຸກຄົນເອີຍ ຜ່ານໄປອີກນະ. ອັນນີ້ຄືເຂົາເຈົ້າພາຍກະຍັງ ເອົາ ສະບາຍດີພໍ່ ສະບາຍດີ. ໂອ້ ຄືນີ້ເຂົາເຈົ້າພາກັນແຫ່ເຂີຍໄດ໋ ຄັ້ງແລກເລີຍທີ່ໄດ້ເຫັນເຂົາເຈົ້າແຕ່ງງານແບບນີ້. ເອົາ ສະບາຍດີ ສະບາຍດີ. ໂອ້ ໂອ້ ເຂົາເຈົ້າ ເອີຍ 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 ລູກເຂີຍມາແລ້ວເດີ. ເອີຍ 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 ເອົາ ທຸກຄົນເອີຍ ເອີຍ ເອີຍ ຄັ້ງແລກເລີຍທີ່ເຂົາເຈົ້າໄດ້ຈັດງານແບບນີ້ນະ. ບ່າວພີຂໍຢ້ຳເລີຍ ແມ່ເຖົ້າເອີຍ ລູກເຂີຍມາແລ້ວ ແມ່ເຖົ້າແກ້ວ ລູກເຂີຍຄຳຄູນ ນຸ່ນເມືອເດີ ພີ່ນ້ອງເອີຍ. ລູກເຂີຍນີ້ພາມີພາຫາງ ລູກເຂີຍຊ້າງພາລຳພາລວຍເດີ ແມ່ເຖົ້າເອີຍ. ນັ້ນແຫຼະກໍໄດ້ບໍ່ ແນ່ນເທືອກເລີຍ. ເອີຍ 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 ເອີຍ. ນີ້ ອັນນີ້ຄືເຈົ້າບ່າວເລີຍ. ໂອ້ ເຈົ້າບ່າວພາກັນຖືຄັນຮົ່ມ ພາກັນຫຍັງ ເຂົາເຈົ້າກໍແຫ່ເຂີຍແບບນີ້ເລີຍ. ໂອ້ ແມ່ເຖົ້າເອີຍ ລູກເຂີຍມາແລ້ວ. ທຸກຄົນເອີຍ ນີ້ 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 ໂອ້ ທຸກຄົນເອີຍ ເຂົາເຈົ້າພາກັນແຫ່ເຂີຍແບບນີ້ເລີຍນີ້. ແມ່ເຖົ້າເອີຍ ລູກເຂີຍມາແລ້ວນະ. ເຂົາເຈົ້າຈະຮ້ອງເພງອີ່ຫຍັງນີ້ ອ້າຍເພິ່ນໄດ້ພາກັນຕົບມືອີ່ຫຍັງ. ເຂົາເຈົ້າຈະແຫ່ເຂີຍຂຶ້ນເຮືອນອັນນີ້ກ່ອນ ຫຼັງຈາກທີ່ລົງຈາກເຮືອນໂຕນີ້ແລ້ວ ເຂົາເຈົ້າຈະມາຜູກແຂນຢູ່ຈຸດນັ້ນເລີຍ. ນີ້ແຫຼະ ແບບນີ້ເລີຍ ເຂົາຈັດງານແບບນີ້ນະ. ໂອ້ ແດດແຮງເລີຍເຈົ້າບ່າວທຸກຄົນເອີຍ ນີ້ ຫາກະເຫັນເປັນຄັ້ງແລກເລີຍທີ່ເຂົາເຈົ້າໄດ້ຈັດງານແບບນີ້ນະ. ບ່າວເຄຂໍຢ້ຳຕະຫຼອດເລີຍ ນີ້ ເຂົາເຈົ້າພາກັນແຫ່ເຂີຍຂຶ້ນເຮືອນຢູ່ນີ້ກ່ອນ. ຕອນນີ້ເຈົ້າສາວກໍຍັງຢູ່ໃນເຮືອນຫຼັງນີ້ທຸກຄົນເອີຍ. ໂອ້ ນະ ເຂົາເຈົ້າກໍພາກັນບົ່ງບອກຜີກ່ອນ ເພື່ອຊິຍ່າງໄປຜູກແຂນຢູ່ເຮືອນຫຼັງນັ້ນໄດ້. ຫຼັງຈາກນັ້ນແລ້ວເຂົາເຈົ້າກໍພາກັນຂຶ້ນເຮືອນ. ການລົງກໍຕ້ອງໄດ້ປິ່ນຫຼັງ ຕ້ອງໄດ້ປິ່ນຫຼັງແບບນີ້ເລີຍ. ໂອ້ ນີ້ ນີ້ແຫຼະທຸກຄົນເອີຍ ເປັນຄັ້ງແລກເລີຍທີ່ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງງານແຕ່ງປະເພນີຂອງຄົນຊົນເຜົ່າບຣູມັງກອງຢູ່ໃນເຂດນີ້ ແລ້ວເຂົາເຈົ້າຈັດຂຶ້ນແບບນີ້ເລີຍ. ເອົາ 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 ນີ້ ເຂົາເຈົ້າໜ້າຈະບົ່ງບອກຜີອີ່ຫຍັງ ພາກັນຈັບມືອີ່ຫຍັງເລີຍ ພາກັນຈັບມື ພາກັນຍ່າງໄປເລີຍ. ໂອ້ ພໍໄດ້ຂຶ້ນເທິງເຮືອນ ບໍ່ວ່າຊິເປັນເຈົ້າບ່າວເຈົ້າຫຍັງ ແລ້ວເຂົາເຈົ້າພາກັນຍິນເຫຼົ້າ ຜູ້ລະຈອກໃຫຍ່ຈອກໃຫຍ່ເລີຍພຸ້ນ ຕອນນີ້. ໂອ້ ປະເພນີຢູ່ນີ້ມັນໜ້າຈະແຕກຕ່າງກັນເລີຍ ເພິ່ງເຄີຍເຫັນເລີຍທຸກຄົນເອີຍນະ. ໜ້າຈະຂຶ້ນເຮືອນກ່ອນປະມານ 10 ນາທີ ແລ້ວເຂົາເຈົ້າຈະລົງມາໄປຜູກແຂນຢູ່ບ່ອນເຮືອນທີ່ເຂົາເຈົ້າເປີດຕູ້ເປີດຫຍັງນະ. ອ້າວ ທຸກຄົນເອີຍ ຫຼັງຈາກທີ່ເຂົາເຈົ້າໄດ້ບົ່ງບອກຜີອີ່ຫຍັງຕ່າງໆ ຕອນນີ້ເຈົ້າສາວກໍໜ້າຈະລົງທາງນີ້ ພາກັນລົງທາງນີ້ ເຈົ້າບ່າວກໍໜ້າຈະລົງທາງພຸ້ນນະ. ພາກັນຍ່າງ ເກີບກໍເກີບສີຂາວ ໃສ່ຊຸດແບບນີ້ເລີຍ ຢູ່ເຂດນີ້ເດ້ທຸກຄົນເດ້. ເອົາ ເອົາ ເກາະ ເກາະເຈົ້າບ່າວໄວ້ຕິມິນບໍ່ ເກາະເຈົ້າບ່າວໄວ້ພຮ້ອມເປາະ. ໂອ້ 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 ທຸກຄົນເອີຍ ແບບນີ້ ກໍຕ້ອງໄດ້ໄປຄົນດຽວ. ໄປຄົນດຽວກັບເຈົ້າສາວເລີຍ. ຕ້ອງໄດ້ໄປຄົນດຽວແບບນີ້ເດ້. ອໍ ທຸກຄົນເອີຍ ຮີດຄອງປະເພນີຂອງເຂົາເຈົ້າຕ້ອງໄດ້ໄປຄົນດຽວ ທໍ່ເຈົ້າສາວ ຖ້າບໍ່ໄປນຳກັນກັບເຈົ້າບ່າວລະ ເຂົາເຈົ້າວ່າຄະລ່ຳ ຜິດຮີດຜິດຫຍັງເລີຍ ຕ້ອງໄດ້ໄປຄົນດຽວແບບນີ້ແຫຼະ. ນີ້ຕ້ອງໄດ້ຖືອີ່ຫຍັງ ຖືດາບຖືຫຍັງເລີຍ. ໂອ້ ທຸກຄົນເອີຍ ແບບນີ້ນະ ນີ້ ໂອ້ຍ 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 ດຳໄດ໋ ດຳໄດ໋ ເຂົາເຈົ້າແລ່ນ ທຸກຄົນເອີຍນະ ໜ້າຈະອາຍກ້ອງແດ່ໜ້ອຍໜຶ່ງ. ອ້າວ ໄປ ໂອ້ ງານແຕ່ງຢູ່ເຂດນີ້ອາດຈະ ເຈົ້າບ່າວເຈົ້າສາວອາດຈະໄປນຳກັນບໍ່ໄດ້ເລີຍນະ ຕ້ອງໄດ້ຍ່າງຄົນດຽວແບບນີ້ເລີຍ. ໂອ້ ເອົາ ເອົາ ທຸກຄົນເອີຍ ງານແຕ່ງຢູ່ເຂດນີ້ນະ ອາດຈະໄປນຳກັນ ເຈົ້າບ່າວກັບເຈົ້າສາວບໍ່ໄດ້ນະ ຕ້ອງໄດ້ໄປຄົນດຽວແບບນີ້ເລີຍ. ເອົາ ໂອ້ ໄປ ໄປ. ທຸກຄົນເອີຍ ນີ້ແຫຼະ ເຂົາວ່າແປກທີ່ສຸດເລີຍ ເປັນຄັ້ງແລກທີ່ບ່າວເຄໄດ້ເຫັນງານແຕ່ງແບບນີ້. ໂອ້ ເຈົ້າບ່າວກັບເຈົ້າສາວນີ້ ເຂົາເຈົ້າໜ້າຈະຍ່າງໃຜຍ່າງມັນເລີຍ ແຫ່ໃຜແຫ່ມັນເລີຍ. ເຄີຍມາແລ້ວເດີ ລູກເຄີຍມາແລ້ວ ແມ່ເຖົ້າເອີຍ ເຄີຍມາແລ້ວ. ເອົາ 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 ທຸກຄົນເອີຍ ຕອນນີ້ເຂົາເຈົ້າກໍພາກັນຍ່າງຂຶ້ນ ແລ້ວກໍຕ້ອງໄດ້ໃຫ້ເງິນຜູ້ທີ່ໃຫ້ແພ້ແບບນີ້ເລີຍ. ເຂົາຈະລົງຢາຍຝ້າຍຜູກແຂນໃນຍາມຕອນເຊົ້າ ເຂົາເຈົ້າຊິຜູກແຂນໃນຍາມຕອນເຊົ້າເລີຍ. ໂອ້ ຜູ້ສາວງາມ ມາ ອົງກູຮໍມາ. ໂອ້ ນີ້ຊິຂຶ້ນຜູກແຂນເດ້ ຕ້ອງໄດ້ຜູກເຈົ້າບ່າວກັບເຈົ້າສາວເດ້ ທຸກຄົນເດ້. ນ້ອງຄົນນີ້ມາຢາຍຝ້າຍຜູກແຂນເລີຍ ເຕັມໄປດ້ວຍຜູ້ສາວເລີຍຢູ່ແຖວນີ້ນະ. ເອົາ ທຸກຄົນເອີຍ ຜ່ານໄປອີກເປັນ 10 ນາທີ ຕອນນີ້ເຈົ້າສາວກໍໜ້າຈະລົງມາແຕ່ເຮືອນແລ້ວ. ທຸກຄົນເອີຍ ເຂົາເຈົ້າກໍພາກັນຂຶ້ນລົດດີເວໂລໄປສົ່ງເຈົ້າສາວຢູ່ເຮືອນເຈົ້າບ່າວເລີຍທຸກຄົນເອີຍ. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າກໍໃຊ້ລົດໃຫຍ່ຫຍັງນີ້ແຫຼະ ນີ້ ຄົນທາງຫຼັງກໍຍັງຫຼາຍຢູ່ນະ. ເຂົາເຈົ້າກໍເປີດເພງເປີດຫຍັງ. ອັນນີ້ເປັນໂຊເຟີລົດເລີຍ. ສ່ວນເຈົ້າບ່າວເຈົ້າສາວກໍໜ້າຈະຂຶ້ນຢູ່ຈຸດນີ້ແຫຼະ ແຕ່ຕອນນີ້ກໍບໍ່ເຫັນເຈົ້າບ່າວ ຕ້ອງໄດ້ຖ້າເຈົ້າບ່າວກ່ອນເດີທຸກຄົນເດີ. ເຂົາເຈົ້າກໍຖ້າເຈົ້າບ່າວ. ນີ້ຄືເຈົ້າສາວເລີຍ. ຕອນນີ້ກໍໜ້າຈະຂຶ້ນລົດດີເວໂລເລີຍເຈົ້າສາວ. ອ້າວ ຖ້າເຈົ້າບ່າວ ໃນທີ່ສຸດເຈົ້າບ່າວກໍຈະມາຮອດແລ້ວທຸກຄົນເອີຍ ກໍພ້ອມກັນຂີ່ລົດຢູ່ຈຸດນັ້ນເລີຍ. ນີ້ຄືເຈົ້າບ່າວເພິ່ນຈະນຸ່ງຜ້າສະຫຼຸງແບບນີ້ເດ້ ຜ້າທຸ່ງ ຝັ່ງໄທເອີ້ນວ່າຜ້າທຸ່ງ ຝັ່ງລາວວ່າຜ້າສະຫຼຸງ. ທຸກຄົນເອີຍ ນີ້ແຫຼະ ເຂົາເຈົ້າກໍພາກັນຂຶ້ນລົດໄປຢູ່ນຳກັນກັບເຈົ້າສາວໄດ໋. ໂອ້ ເຈົ້າສາວຍັງເດັກເລີຍທຸກຄົນເອີຍນີ້. ເອົາ ທຸກຄົນເອີຍ ຜ່ານໄປອີກ 20 ນາທີ ຕອນນີ້ເຂົາເຈົ້າກະຂຶ້ນລົດກະໜ້າຈະຄົບແລ້ວນະ ຄົນກະຫຼາຍເລີຍ. ຕອນນີ້ເຈົ້າສາວກະໄປຢູ່ເຮືອນເຈົ້າບ່າວແລ້ວທຸກຄົນເອີຍ. ຜູ້ເຈົ້າສາວໜ້າເດັກເລີຍ ປ້າ. ທຸກຄົນເອີຍ ບາຍບາຍເລີຍ ຜູ້ໄປຜູ້ເລີຍ. ໄປແລ້ວເດ້ ຢູ່ເຂດນີ້ເຂົາເຈົ້ານິຍົມກັນໃຊ້ລົດໃຫຍ່ແບບນີ້ເລີຍນະ ທຸກຄົນເອີຍ. ມັນໜ້າຈະຫຼາຍກິໂລນະ ເດີນທາງ ມັນໜ້າຈະຫຼາຍກິໂລເດີນທາງໄປບ້ານເຈົ້າບ່າວທຸກຄົນເອີຍ. ອາດຈະແມ່ນຢູ່ພຸ້ນແຫຼະ. ໂອ້ ສ່ວນທາງຫຼັງທາງພຸ້ນກໍໜ້າຈະບຸ້ມໆກັບສຽງເພງຢູ່. ເອົາ ທຸກຄົນເອີຍນະ ຕອນນີ້ເຮົາກຳລັງຂີ່ລົດອອກຈາກໝູ່ບ້ານທີ່ມີງານແຕ່ງເລີຍທຸກຄົນເອີຍ. ນີ້ແຫຼະສຳລັບງານແຕ່ງຢູ່ໃນເຂດນີ້ທຸກຄົນ ຢ່າງທີ່ທຸກຄົນໄດ້ເຫັນນະ ເຂົາເຈົ້າກໍພາກັນແຫ່ເຂີຍແຫ່ຫຍັງ ແຫ່ເຂີຍແຫ່ນາງປະມານນັ້ນແຫຼະ ຫຼາຍໆຢ່າງເລີຍທຸກຄົນເອີຍ.